ຂ່າວເສົ້າ ນ້ອງຄົນນີ້ໄດ້ເສຍຊີວິດແລ້ວພີ່ນ້ອງ. ຂໍຄົນລະໜຶ່ງໄລ້ໜຶ່ງແຊ ນຳຜູ້ໃຈບຸນເບິດທຸກໆຄົນເນາະ ແຊອອກໄປເພື່ອສົ່ງນ້ອງຂຶ້ນສະຫວັນຊັ້ນຟ້າ ເພື່ອສົ່ງນ້ອງໄປພູມພົບທີ່ດີ. ພີ່ນ້ອງ ຄືຂໍໃຫ້ນ້ອງເກີດມາໃນຊາດໜ້າ ໃຫ້ພໍ້ຄົນທີ່ພ້ອມທີ່ຈະຮັບດູແລນ້ອງ ລ້ຽງນ້ອງເນາະ ພີ່ນ້ອງເນາະ. ຝາກພີ່ນ້ອງກົດໄລ້ກົດແຊ ແຊຄລິບນີ້ອອກໄປແດ່ເດີພີ່ນ້ອງ ເພື່ອສົ່ງນ້ອງໄປສູ່ພູມພົບທີ່ດີ. ຄືນ້ອງຄົນນີ້ ຄຽນເອງແມ່ນວ່າໄດ້ເຮັດຄລິບໄປມື້ວານພີ່ນ້ອງ ແຈ້ງພີ່ນ້ອງເຮົາໄປວ່າ ນ້ອງຄົນນີ້ຖືກພໍ່ແມ່ນີ້ເອົາໄປຖິ້ມໄວ້ຂ້າງທາງຂ້າງຖະໜົນເນາະ ມີມົດກັດ ແລ້ວກະຝົນຕົກຮ່ຳເບິດຄືນພີ່ນ້ອງ. ແລ້ວກະສຳຄັນໄປກວ່ານັ້ນ ສະຖານທີ່ທີ່ພໍ່ແມ່ເອົາໄປຖິ້ມນີ້ແມ່ນວ່າເປັນຫຍ້າຍອມໆ ຫຼືວ່າຫຍ້າຍຸບພີ່ນ້ອງ. ອັນນີ້ຄືນ້ອງກໍຄົງຈະທົນພິດຄວາມເຈັບປວດບໍ່ໄຫວພີ່ນ້ອງ. ນີ້ກໍຄືນ້ອງຄົງຈະທົນພິດຄວາມເຈັບປວດບໍ່ໄຫວ. ຄືຫຼັງຈາກທີ່ວ່າມີຜູ້ໃຈບຸນໄປເຫັນແລ້ວ ຄືຕອນທີ່ເຂົາໄປເຫັນນີ້ແມ່ນວ່າຍັງປອດໄພດີເດ້ພີ່ນ້ອງ. ພີ່ນ້ອງເຮົາເພິ່ນກໍນຳເອົາໄປ ຄາດວ່າໜ້າຈະເປັນໄອ້ສຸກສາລາປະຈຳໝູ່ບ້ານພີ່ນ້ອງ ສຸກສາລາປະຈຳໝູ່ບ້ານ. ແຕ່ວ່າທາງແພດໝໍທີ່ປະຈຳການຢູ່ນັ້ນ ເພິ່ນອາດຈະເບິ່ງແລ້ວວ່າ ຄືອາດຈະຄວນທີ່ຈະສົ່ງໄປໂຮງໝໍໃຫຍ່ ສົ່ງໄປໂຮງໝໍເມືອງ ໂຮງໝໍແຂວງ ທີ່ວ່າເພິ່ນມີອຸປະກອນທີ່ທັນສະໄໝ. ຄິດວ່າໜ້າຈະປະມານນັ້ນພີ່ນ້ອງ. ແຕ່ວ່າຂ່າວເສົ້າໂສກເສົ້າເສຍໃຈ ແຕ່ວ່າຂ່າວເສົ້າໂສກເສົ້າເສຍໃຈ ສະເທືອນຂວັນ ສະເທືອນໃຈຫຼາຍໄປກວ່ານັ້ນ ນັ້ນກໍຄືນ້ອງບໍ່ສາມາດທີ່ຈະໄປເຖິງໂຮງໝໍທີ່ມີເຄື່ອງມືທັນສະໄໝ ທີ່ຈະຊ່ອຍເຫຼືອນ້ອງໄດ້ເນາະພີ່ນ້ອງເນາະ.